ສູດຜຸຍ, ໝາກຫຼົກ, ໝາກຕຶງ, ຕົ້ນບົວໂຊມ. ສະບາຍດີພີ່ນ້ອງຊາວສວນກາເຟທຸກຄົນເນາະ. ມື້ນີ້ບ່າວຫີນຊິມາແຈກສູດຜຸຍສອງສູດທີ່ໃຊ້ແລ້ວໝາກຫຼົກ ຕິດລູກດີ ລູກໃຫຍ່ດີເນາະ, ແຕ່ວ່າຕົ້ນບໍ່ໂຊມ ຂຽວງາມເນາະ. ນີ້ເນາະ ສູດທຳອິດ 8-24-24 ເນັ້ນຟອສຟໍຣັສເນາະ, ເພີ່ມການແຕກຕາຫຼອກ ລູກຕິດດີເນາະ. ຊ່ວງນີ້ໃສ່ຊ່ວງເດືອນກຸມພາຫາເດືອນມີນາເນາະ, ຄືເດືອນ 2 ຫາເດືອນ 3 ເນາະ. ຊ່ວງນີ້ໃສ່ກ່ອນຫຼອກບານເນາະ 30 ຫາ 45 ວັນເນາະ ສູດນີ້. ສູດທີສອງເນາະ ໃສ່ຊ່ວງຫຼອກຫຼົ່ນແລ້ວນີ້ເນາະ 13-13-21 ເນາະ ຊ່ວງນີ້. ສູດນີ້ຊິເພີ່ມໃຫ້ໝາກຕຶງ ໝາກຫຼົກ ໝາກຕິດດີເນາະ ຊ່ວງນີ້ເຕັມເມັດເຕັມໜ່ວຍເນາະ, ໝາກບໍ່ຫຼົ່ນ ຊ່ວງນີ້ເປືອກໜາດີ ສູດນີ້ເນາະ 13-13-21 ແລ້ວກະໃບບໍ່ຫຼົ່ນເນາະ, ເປັນໝາກຫຼາຍ ແຕ່ວ່າໃບບໍ່ຫຼົ່ນ. ນີ້ເປັນກາເຟເກັບງວດທີສາມແຫຼະ ແຕ່ວ່າໝາກກະຍັງຫຼາຍຢູ່ເນາະ, ແຕ່ວ່າໃບເນາະ ໃບຍັງມີເບິດຄູ່ກິ່ງຄູ່ງ່າເນາະ, ແລ້ວກະຕາຫຼອກກະແຕກເລີຍເນາະ, ຍອດກະອອກເລີຍ, ແລ້ວກະໝາກກະຫຼົກ ຕິດດອກດີ ຕົ້ນບໍ່ໂຊມເນາະ. ແມ່ນໃຊ້ສູດນີ້ເນາະ, ໃສ່ສອງເທື່ອເນາະ, ໃສ່ຕອນເດືອນ 2 ກ່ອນດອກບານ ເດືອນ 2 ຫາເດືອນ 3 ແລ້ວກະສູດ 13-13-21 ນີ້ ໃສ່ຊ່ວງຫຼອກຫຼົ່ນ ເຮັດໃຫ້ໝາກຕິດດີ ໝາກຕຶງ ກົກບໍ່ໂຊມເນາະ, ຍອດກະອອກເລີຍ. ປີຕໍ່ໄປກະໄດ້ຮັບຜົນຄືກັບປີຜ່ານມາ, ຜົນຜະລິດກະບໍ່ຕົກຕ່ຳ. ປີນີ້ໄດ້ສ່ຳນີ້ ປີໜ້າກະໄດ້ພໍໆປານເກົ່າເນາະ ຫຼືວ່າໄດ້ເພີ່ມຂຶ້ນກວ່າເກົ່າ, ແຕ່ວ່າຜົນຜະລິດຊິບໍ່ຫຼຸດລົງເນາະ, ຕົ້ນຊິບໍ່ໂຊມ ໃສ່ສູດນີ້ເນາະ. ບ່າວຫີນກະໃຊ້ສູດນີ້ເນາະ. ຊິມີສ່ຳນັ້ນແຫຼະເນາະ, ຄລິບນີ້ເປັນແນະນຳສູດຜຸຍທີ່ບ່າວຫີນໃຊ້ເອງເນາະ.